ໝານ ໝານ ທຸກຄົນ ໝານ. ນີ້ ໂອ້ຍ ນີ້ ໂຕນີ້ແຮ່ງໃຫຍ່. ໝານຄັບ ໝານຄັບ ໝານ ໝານ ໝານ. ນີ້ ປາກັງ. ອ້າວ ສະບາຍດີທຸກຄົນ ສະບາຍດີທຸກທ່ານທີ່ເຮົາມາຕິດຕາມ ແລະກະເຮົາມາຮັບຊົມນະ. ມື້ນີ້ເຮົາກະເດີນທາງຂຶ້ນມາປ່ານະ ເຮົາມາແຕ່ມື້ເຊົ້າພຸ້ນນະ ມາມື້ນີ້ນະ ເຮົາມາຕັ້ງແຕ່ 4 ໂມງ ມາຮອດແລ້ວກະເຮົາກະອອກໄປຫາລັດເສົາ ແຕ່ວ່າມັນບໍ່ໄດ້ຫຍັງນະ. ແລະບັດນີ້ເຮົາຊິພາໄປສະປານະ ເພາະວ່າເຮົາອອກໄປລັດເສົາມື້ເຊົ້ານີ້ນະ ເຫັນປານ້ຳແຫ້ງ ປານີ້ຢູ່ຕາມອ່າງນີ້ຫຼາຍນະ ເຮົາຊິອອກໄປຫາສະເອົາປາແຫຼະມື້ນີ້. ຕອນນີ້ເຮົາຢູ່ທີ່ບ້ານລັບແລນະ ເຮົາຊິມາຫາເບິ່ງວ່າມີພີເລີແນ່ທີ່ຊິສະນ້ຳໄດ້ນະ ເພາະວ່າເຮົາບໍ່ໄດ້ຖືຄຸຖືຫຍັງມາເລີຍນະ. ມັນຊິມີຢູ່ບໍ່ ອັນສະນ້ຳເອົາປານີ້ ຊິຂຶ້ນເບິ່ງຢູ່ເທິງນີ້. ໂອ້ ນີ້ ໜ້າຈະໄດ້ຢູ່ນີ້ ໜ້າຈະໄດ້ຢູ່ນີ້. ໂອເຄ ໄດ້ແລ້ວນີ້ ນີ້ເອົາໂບຍພ້ອມ. ມັນໜ້າຈະມີຄົນມາຢູ່ນະ ເພາະວ່າບ່ອນເຂົານອນນີ້ ຄົນມາຢູ່ນະ. ໂອເຄ ໄດ້ອັນສະປາແລ້ວບັດນີ້. ຄວາມໄກບ່ອນທີ່ເຮົາຊິໄປສະປາກັບບ້ານລັບແລ ບ່ອນທີ່ເຮົາຈອດລົດເມື່ອກີ້ນີ້ນະ ກະບໍ່ໄກປານໃດນະທຸກຄົນ ປະມານ 500-600 ແມັດ. ຕອນນີ້ກຳລັງອອກເດີນທາງ ນີ້ທຸກຄົນ ອັນນີ້ນີ້ບ່ອນຫ້ອຍແລ່ນມັນຫາກິນນະ ແລ່ນມັນເອົາຂີ້ສົບຖູໄປ ມັນຫາກິນ ຫ້ອຍແລ່ນຫາກິນແລ່ນ ນີ້ ຍາວໄປນີ້ ແລ່ນມັນລົງມາຫາກິນນ້ຳຄືລະແມ່ນ ແລ້ວກະມັນຫາກິນເລາະໂຮຍເລີຍ ຂີ້ສົບມັນຖູໄປ ເປັນເຟາະເປັນເຟາະຢູ່. ທຸກຄົນ ຫ້ອຍເຫັນຫາກິນ ຫ້ອຍອີເຫັນມັນຫາກິນ ຫ້ອຍມ່ວນໝາກກິ້ງຢູ່ ນີ້ ມັນຫາກິນເລາະໂຮຍ ຫາກິນປູກິນປານີ້ນະ ນ້ຳແຫ້ງແລ້ວນະ ມັນລົງມາຫາເລາະໂຮຍກາງຄືນ. ນີ້ທຸກຄົນ ເຮົາຊິມາສະອ່າງນີ້ນະ ນີ້ເຫັນນ້ຳເວິນວານເວິນວານຢູ່ ມີແລ້ວນີ້ ຊິມາສະເບິ່ງ. ບໍ່ຕ່ຳກວ່າ 10 ແນ່ນອນປານີ້ ສູນຫຼາຍຢູ່. ນີ້ເດ້ ນີ້ເດ້ ປານີ້. ປາກັງນ້ອຍ ນີ້ ໂອ້ຍ ນີ້ ນີ້ ນີ້ສອງໂຕ. ໄດ້ຮອດ 10 ແລ້ວນະຕອນນີ້ ອ່າງດຽວນີ້. ລູກມັນນ້ອຍໆ ລູກມັນ. ໂອ້ໂຫ ໂຕໃຫຍ່ ໂຕໃຫຍ່ທຸກຄົນ ນີ້ ໂອ້ ໄດ້ໂຕໃຫຍ່ມາແລ້ວໂຕໜຶ່ງ. ນີ້ມັນຢູ່ອ່າງນ້ອຍໆ ໜຶ່ງເລີຍ ໂຕບັກໃຫຍ່. ນີ້ ອ່າງດຽວນະ ເກືອບ 20 ໂຕພຸ້ນແລ້ວນີ້. ໄດ້ຫຼາຍເຕີບ ມີແຕ່ປາກັງທັງໝົດ ເພາະວ່າມັນຢູ່ອ່າງນ້ອຍນີ້ນະ. ອ່າງດຽວໄດ້ເກືອບ 20 ໂຕພຸ້ນເດ້. ມາຕໍ່ອ່າງນີ້ເລີຍນະບັດນີ້. ນີ້ ອ່າງນີ້ກໍໜ້າຈະຫຼາຍຢູ່ນີ້ ເບິ່ງ ນ້ຳຕິ່ງໂນນນານໂນນນານຢູ່. ໜັກ. ໂອ້ ປາໃຫຍ່ ປາໃຫຍ່ ປາກັງໃຫຍ່ສອງໂຕ. ໂອ້ຍ ມີປາກັງໃຫຍ່ສອງໂຕຢູ່ນີ້ ຢູ່ລະຫວ່າງນີ້ແຫຼະ. ຊິພີກໄງເອົາກ່ອນ ໜັກກະດອກຂີ້ຫີນກະທຸກຄົນ. ໄງຜູ້ດຽວຢູ່ບໍ່ຢືນ. ໂອ້ ນີ້ໂຕໃຫຍ່ສອງໂຕ. ໄປເລີຍ ໄປເລີຍ. ໂອ້ ເຮົາທັບນະ ນີ້ ນີ້ ໂຕນີ້ນີ້ ນີ້ທຸກຄົນ ປາກັງໃຫຍ່ ສີນົກເຂົ້າຈ້າວເລີຍ ຫາງມັນນີ້. ໄງຫີນໂຕນີ້ອອກໄດ້ສອງ ເຫັນສອງໂຕນະ ແຕ່ວ່າໄດ້ໂຕໜຶ່ງມັນໂຕດລົງມາເຮົານີ້ ນີ້ ນີ້ ປາ ປາກັງນະຢູ່ຖ້ຳ. ເຮົາຊິໄງໂງ່ນຫີນໂຕນີ້ອອກອີກນະ ມາຫຼາຍ ຫຼາຍແນ່ນອນໂຕຢູ່ໃນນີ້ນະ. ນ້ຳກໍຊຶມຊາຍມາຫຼາຍແລ້ວຕອນນີ້ ດຽວຊິໄດ້ເອົານ້ຳອອກອີກກ່ອນ. ບ່ອນໄມ້ນີ້ຫຼາຍແນ່ນອນທຸກຄົນ ຊິມາໄງໃຫ້ເບິ່ງ. ໂອ້ ດິນຖົມໝົດເລີຍ. ໂອ້ ນີ້ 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 ປາຢູ່ຖ້ຳນີ້. ໂອ້ ນີ້ ນີ້ ຫຼາຍໂຕເດ້ ຫຼາຍໂຕເລີຍຢູ່ຖ້ຳ. ໂອ້ ໂອ້ ເລັວ ໂອ້ ເລັວ ນີ້ ອອກໄປແລ້ວໂຕໜຶ່ງ. ປາ ໂຕໄປລີມຢູ່ປ່າທຸກຄົນ. ນີ້ ມັນຢູ່ຖ້ຳນີ້. ດຽວເຮົາຊິເອົານ້ຳອອກອີກ ນ້ຳກໍຫຼາຍມາ ຫຼາຍມາຄືເກົ່າເລີຍ. ນີ້ປາກັງນະນີ້. ໂອ້ຍ ອຸ້ຍ ອຸ້ຍ ຮຽບຮ້ອຍ ນີ້. ນີ້ ໂຕນີ້ກໍ ໂອ້ ສັກກະເດ້ຢູ່. ໂອ້ໂຫ ໂຕໃຫຍ່ ໂຕໃຫຍ່. ນີ້ ນີ້ ໂຕໃຫຍ່ອີກແລ້ວ. ອຸ້ຍ ອຸ້ຍ. ນີ້ ປາເຮົາສະສອງອ່າງ ໄດ້ຫຼາຍເລີຍ. ມີແຕ່ໂຕໃຫຍ່ນະ ອ່າງໂຕທີ່ເຮົາເອົາກີ້ນີ້ ມັນຢູ່ໃນຖ້ຳນີ້ ໂຕໃຫຍ່ບັດນີ້. ອ່າງນີ້ຍັງງົມ ງົມຍັງບໍ່ທັນໝົດນະ ຍັງເທິງນັ້ນອີກ. ເອົາລ່ອງບ່ອນນັ້ນກໍມີແລ້ວ. ໂອ້ ນີ້ທຸກຄົນ ເບິ່ງ ເບິ່ງ ໝານຄັບ ໝານຄັບ ໝານ ໝານ ໝານ. ນີ້ ປາກັງ ໂຕໃຫຍ່ ໂຕໃຫຍ່. ນີ້ ມາຕໍ່ອ່າງທີສາມເລີຍທຸກຄົນ. ອ່າງທີສາມນີ້ກະ ປາຕິງໂນນນານໂນນນານຢູ່. ບໍ່ມີປາກັງທຸກຄົນ ມີແຕ່ປາຊິວນະ ມັນໜ້າຈະຢູ່ໃນຖ້ຳນີ້ນະ ປາກັງນີ້. ນີ້ ຫີນນີ້ນີ້ ຊິມາໄງລອງເບິ່ງ. ເອົາແລ້ວ ນີ້ ໂອ້ ນີ້ໆ ປາກັງໂຕໃຫຍ່ ປາກັງໂຕໃຫຍ່. ໂອ້ ນີ້ ນີ້ ໂອ້ ໂຕໃຫຍ່ໜຶ່ງ. ໂອ້ ສອງໂຕພຸ້ນ. ວ້າ ມີໂຕໃຫຍ່ທຸກຄົນ ສອງໂຕ ສອງໂຕ. ອອກມາພີ້ແລ້ວ ອອກມາພີ້ແລ້ວ. ນີ້ໆໆ ນີ້ ໂອ້ ໄດ້ໂຕໃຫຍ່ມາອີກແລ້ວ. ດຽວຊິໄງຫີນນີ້ຂຶ້ນກ່ອນ. ໂອ້ ນີ້ໆໆ ໂອ້ ມັນອອກມາແລ້ວ. ນີ້ໆ ນີ້ ໂອ້ ມີແຕ່ໄຊໃຫຍ່ໆທັງນັ້ນເລີຍ. ເອົາຊ້ຳ ນີ້ ກະຖືວ່າຄຸ້ມນະມື້ນີ້ທຸກຄົນ ມີແຕ່ໂຕໃຫຍ່ໆນະ. ເຮົາກະຊິໄປຫາສະຕໍ່ອີກບາດນີ້ ເພາະວ່າປະໄວ້ ປະແນວນີ້ກະມັນນ້ຳແຫ້ງ ປະມັນຊິຕາຍເສຍເດາະນະ ເສຍດາຍ. ເຮົາຊິຫາສະເອົາຈົນໝົດເລີຍ. ໂອ້ ມີຢູ່ ມີຢູ່. ນີ້ ໂອ້ ແຫ້ງແລ້ວນະ ປາຊິວກະຫຼາຍ. ໂອ້ຍ ຂຶ້ນເລັວ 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 ປາດຸກ ປາດຸກ. ໂອ້ ແມ່ນມັນເຮົາທຳໝົດແລ້ວພຸ້ນ. ນີ້ ເຫັນຫຼາຍຢູ່ນະທຸກຄົນ ຫຼາຍໂຕຢູ່. ໝານຄັບ ໝານ. ປາດຸກ. ໂອ້ຍ ງູກໍມີ ມີງູພ້ອມນະ ງູກໍມີທຸກຄົນ. ນີ້ປານີ້ຢູ່ຖ້ຳນີ້ ກໍເກັບ ກໍເກັບຢູ່ ນີ້ ໂອ້ ນີ້ ສາມໂຕ ປາດຸກ ປາດຸກສອງ ປາກັງໂຕໜຶ່ງ ຢູ່ຂີ້ຫີນນີ້. ໂອ້ ໂອ້ ປາກັງໂຕໃຫຍ່ຫຼາຍຢູ່ອ່າງນີ້. ປານະມັນເຮົາທຳ ເຮົາຊິແຍ່ເອົາ. ອ້ ສາມສີ່ໂຕເລີຍເນາະ. ນີ້ ເຮົາແທງເອົາທຸກຄົນ ມັນແຍ່ບໍ່ອອກມາ ແທງເອົາເນາະ. ປາກັງໂຕບັກໃຫຍ່ໜຶ່ງ ຄຳວ່າເຊີບໍ່ຕາຍ ເລະເອົາມືທັງເປັນນີ້ ໂອ້ ຄັກເລີຍ. ອັນນີ້ຊິຕາຍແລ້ວ ເຮົາແທງເອົາ. ເສຍດາຍນະ ມັນຕາຍນະ ແຕ່ກະໄດ້ຢູ່. ແຍ່ແລ້ວມັນບໍ່ອອກມາ ເຮົາກໍເລີຍແທງເອົາ. ຍັງສາມສີ່ໂຕພຸ້ນຢູ່ເນີຫັ້ນນະ ຍັງມີອອກມາເລີຍ ແຍ່ກໍບໍ່ອອກ. ນີ້ ເອົາມາອີກແລ້ວ. ໂອ້ ຈົນຍົວໝົດ ເສຍດາຍເດ້. ຍັງບໍ່ທັນໝົດເດ້ນີ້ ຍັງຢູ່ເດ້. ເອົາປາຢູ່ນີ້ນີ້ໄດ້ອັນສາມສີ່ໂຕນະ ແຕ່ວ່າຍັງໂຕໜຶ່ງ ມັນເຮົາເລິກນະ ໂຕໜຶ່ງນະ ເຮົາເອົາບໍ່ໄດ້ຢູ່ເນີໆນີ້. ເອົາໂຕເຍີເຕີບແຫຼະ ເຮົາເອົາບໍ່ໄດ້ ມັນກໍຄືລະອອກມາບໍ່ໄດ້ດອກ ປາຢູ່ໂຕທີ່ເຮົານີ້ນະ ຍັງໂຕໜຶ່ງ ເພາະວ່າມັນວ່າຍນ້ຳບໍ່ໄດ້ ມັນເຮົາໄປເລິກ ມັນຕີບ ໄມ້ເຮົາກໍເຮົາໄປກໍຕີບໂພດ ເຮົາບໍ່ໄດ້ ເຮົາກໍຊິໄດ້ປະນະ ເອົາມັນບໍ່ໄດ້ ໂຕໜຶ່ງ ຍັງໂຕໜຶ່ງ. ໂອ້ ນີ້ ປາຢູ່ຖ້ຳນີ້ໂຄດຫຼາຍເລີຍນະທຸກຄົນ ເຮົາຈົກເຂົ້າໄປນີ້ເຫັນເປັນລິ້ມເປັນລິ້ມຢູ່. ໂອ້ ກັງໃຫຍ່. ໂອ້ຍ ດອງ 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 ດອງເຍອະ. ປະມານສີ່ຫ້າໂຕນະ. ອໍ ສາມໂຕ ສາມໂຕ. ນີ້ ໄດ້ອີກແລ້ວ. ໂອ້ຍ ນີ້ ໂຕນີ້ແຮງໃຫຍ່. ຫຼຸດມື ຫຼຸດມື. ໝົດແລ້ວບັດນີ້ ນີ້ ອັນນີ້ນະ ຈົກເອົາຢູ່ຖ້ຳ ກັບແຍ່ເອົາຢູ່ຖ້ຳ ມີແຕ່ໂຕໃຫຍ່ໆທັງໝົດເລີຍນະ. ໂອ້ ໄຊໃຫຍ່ໆ. ນີ້ ໄດ້ຫຼາຍເຕີບທຸກຄົນເອີຍເນາະ ຢູ່ເຄິ່ງຖົງຢາງ. ດຽວຊິໄປຫາອັນບ່ອນລ້າງປາ ແລ້ວກະຊິນັບໃຫ້ທຸກຄົນເບິ່ງ. ໄປຫານ້ຳລ້າງປາກ່ອນ. ໂອ້ ໂຕໃຫຍ່ອີ່ຫຼີ ລໍກັນ ໂອ້ໂຫ ຈົນເປັນສີອິດເນາະ. ໝານໆ ທຸກຄົນ ໝານ. ນີ້ ມີແຕ່ໂຕໃຫຍ່ໆ. ເອົາ ໂອເຄ ທຸກຄົນ ບາດນີ້ເຮົາກະຊິເມືອທີ່ພັກກ່ອນນະ ປາກະຢ່າສະແລ້ວ ວານນີ້ກະຄ່ຳແລ້ວ ແລະເຮົາກະໄດ້ຫຼາຍ ເຮົາກະຊິພໍແລ້ວນະ ປານີ້ໄດ້ 50 ປາຍໂຕ ນີ້ກະຕາເວັນກະຄ້ອຍລົງແລ້ວ ເຮົາຊິໄດ້ເມືອບ້ານ ມື້ນີ້ເຮົາບໍ່ໄດ້ນອນ ດຽວເມືອທີ່ພັກກ່ອນ ເມືອບ່ອນທີ່ເຮົາຈອດລົດນັ້ນແຫຼະ. ຮອດບ່ອນເຮົາຈອດລົດເລີຍ ບ້ານລັບແລ ບໍ່ມີຄົນເອົາມາເລີຍເດ້ ບ້ານຮ້າງ ຫ້າຫຼັງຄາ. ເອົາ ນີ້ ເຄື່ອງເພິ່ນກະເອົາຂຶ້ນລົດແລ້ວໝົດແລ້ວນະ ນີ້ ປາກະເສື້ອຖົງ ຖົງຢາງນະ ຢ້ານແຕ່ມັນຕາຍ ຊອບເມືອຮອດເຮືອນນີ້. ເອົາ ໂອເຄທຸກຄົນ ເຮົາກະຊິຝາກຄລິບນີ້ໄວ້ສ່ຳນີ້ກ່ອນນະ ແລ້ວກະຂໍຂອບໃຈທີ່ເຮົາມາຮັບເບິ່ງຮັບຊົມ ຊອບມືດພຸ້ນລະ ເຮົາມື້ນີ້ນະກະ ຈັ່ງຮອດເຮືອນນະ ພໍດີ ຄືລະພໍດີມືດນະ. ໂອເຄ ໄປກ່ອນຄລິບນີ້ ບາຍ.